ສະບາຍດີ, ພົບຂ້າພະເຈົ້າ ທອງໄມ ວິໄລ ຮຽນຢູ່ສາຂາຄູພິສຶກສາປີ 2. ມື້ນີ້ຂ້າພະເຈົ້າຈະມານຳສະເໜີວິທີການນຳເອົາຂໍ້ມູນຈາກ Google ເນາະ ແລະ ນຳເອົາວິດີໂອຈາກ YouTube ເພື່ອມາເຮັດເປັນສາລະຄະດີ ຫຼື ເຮັດເປັນວິດີໂອລາຍງານຕ່າງໆ. ເຊິ່ງເປັນຈັ່ງໃດນັ້ນ ເຮົາໄປຕິດຕາມນຳກັນເລີຍ. ຫົວຂໍ້ຂ້າພະເຈົ້າຄື ຊັ້ນບັນຍາກາດ ແລະ ດວງຈັນບໍລິວານຫຼັກຂອງດາວພະຫັດ. ເຮົາໄປຫາຂໍ້ມູນນີ້ຈາກ Google ກັນເລີຍເນາະ. ເຮົາເຂົ້າໄປທີ່ Google ໂອເຄເນາະ, ເຮົາເຂົ້າໄປທີ່ Google ແລ້ວພິມຄຳວ່າ ຊັ້ນບັນຍາກາດ ແລະ ດວງຈັນບໍລິວານຫຼັກຂອງດາວພະຫັດ ເປັນພາສາໄທເນາະ, ມັນຈະມີເນື້ອຫາ ຫຼື ມັນຈະມີຂໍ້ມູນຫຼາຍກວ່າ ແລ້ວກະຫາຂໍ້ມູນໄດ້ສະດວກກວ່າ. ໂອເຄ ພິມຄຳວ່າ ໂອເຄ ຄລິກເຂົ້າໄປເນາະ, ເຮົາຈະເຫັນວ່າໃນນີ້ມັນຈະມີເວັບໄຊຕ່າງໆຫຼາຍຢ່າງເນາະ, ເຮົາເລືອກເອົາເວັບໄຊຕົວທີ່ມີເນື້ອໃນຕົງກັບຫົວຂໍ້ເຮົາເນາະ. ຄື ໂອເຄ ເຮົາມາເລືອກເອົາເວັບໄຊເນາະ, ຄຳວ່າດາວພະຫັດ. ໂອເຄ ຄຳວ່າດາວພະຫັດ ເຮົາເລືອກເວັບໄຊນີ້ເນາະ. ໂອເຄ ຄລິກເຂົ້າໄປບາດນີ້ ຄລິກເຂົ້າໄປເນາະ, ເຮົາຄລິກເຂົ້າໄປຈະເຫັນໜ້າຕ່າງແບບນີ້ເນາະ. ຄລິກເຂົ້າໄປແລ້ວຈະເຫັນໜ້າຕ່າງນີ້ ເອີ້ນວ່າສາລານຸກົມໄທສຳລັບເຍົາວະຊົນເນາະ ໃນລິງນີ້ ແລ້ວເນາະ ເຮົາໄປສຶກສາເບິ່ງເນື້ອໃນມັນບາດນີ້. ເນື້ອໃນເນາະ ເພິ່ນວ່າດາວພະຫັດເນາະ, ຕົວນີ້ເພິ່ນພິມຄຳວ່າດາວພະຫັດ ພ້ອມກັບຄວາມໝາຍ ຫຼື ເນື້ອໃນຂອງຄຳວ່າດາວພະຫັດ ແລະ ຊັ້ນບັນຍາກາດດາວພະຫັດ. ໂອເຄ ນີ້ຄືຫົວຂໍ້ຂອງພວກເຮົາເລີຍເນາະ, ຄຳວ່າຊັ້ນບັນຍາກາດດາວພະຫັດ ແລະ ຍັງມີເນື້ອໃນຂອງຊັ້ນບັນຍາກາດດາວພະຫັດຕິດຂັດມາພ້ອມເນາະ, ຫຼືວ່າຄົບຖ້ວນເລີຍ ຖືວ່າລະອຽດເລີຍເນາະ. ໂອເຄ ຖືວ່າຊັ້ນບັນຍາກາດນີ້ເຮົາຈະໄດ້ຄົບຖ້ວນລະ. ບາດນີ້ຕໍ່ໄປຄືດາວບໍລິວານຂອງດາວພະຫັດເນາະ, ໝາຍເຖິງດວງຈັນທີ່ບໍລິວານອ້ອມດາວພະຫັດ ມີຂໍ້ມູນມາລະອຽດຄືກັນເນາະ, ມີຂໍ້ມູນມາຄ່ອນຂ້າງລະອຽດຄືກັນ. ຖືວ່າເວັບໄຊນີ້ເນາະ ໃຊ້ໄດ້ເນາະ ເຊິ່ງເອີ້ນວ່າໃຊ້ໄດ້ເລີຍແຫຼະ ເພາະມີຂໍ້ມູນລະອຽດ ແລ້ວກະມີຊື່ຂອງເວັບໄຊ ຫຼື ຊື່ຂອງລິງຢ່າງຊັດເຈນເນາະ. ໂອເຄ ຂໍ້ມູນໂດຍລວມ ຫຼື ເນື້ອໃນໂດຍລວມກໍຖືວ່າເຮົາສາມາດນຳເອົາໄປເຮັດວິດີໂອໄດ້ເລີຍເນາະ. ເຮົາ copy ລິງ ຫຼື ຄັດລິງໄວ້ກ່ອນເນາະ. ໂອເຄ ເຮົາຄັດລອກລິງໄວ້ເພື່ອເປັນຫຼັກຖານ ຫຼື ເພື່ອເປັນຂໍ້ມູນໄວ້. ໂອເຄ copy ຫຼື ຄັດໄວ້ເນາະ. ຄັດແລ້ວມາວາງໄວ້ຢູ່ທີ່ ໂອເຄ ເຮົາເຂົ້າໄປ Word ເນາະ, ເຂົ້າໄປ Word ເຮົາມາວາງລິງໄວ້ຢູ່ນີ້ ເພື່ອວ່າເວລາເຮົາໄປ ໂອເຄ ກົດວາງເລີຍ ວາງເນາະ. ໂອເຄ ເພື່ອເປັນຂໍ້ມູນໃນການເຮົາໄປເຮັດວິດີໂອ ຫຼື ເອົາພາສາໄທແປເປັນພາສາລາວ ແລ້ວເອົາອັນນີ້ເປັນຫຼັກຖານ. ໄປຊອກຫາວິດີໂອບາດນີ້ ວິດີໂອທີ່ກ່ຽວກັບເນື້ອໃນ. ໂອເຄ ເຮົາຕ້ອງສຶກສາດີໆເນາະ. ເຮົາເຂົ້າໄປທີ່ YouTube ໂອເຄ ເຂົ້າ YouTube ແລ້ວເຮົາໄປພິມຄຳວ່າ Jupiter ເຊິ່ງໝາຍເຖິງດາວພະຫັດ. ເຮົາຕ້ອງພິມເປັນພາສາອັງກິດເນາະ ມັນຈຶ່ງໄດ້ວິດີໂອທີ່ລະອຽດ ວິດີໂອທີ່ສົມບູນກວ່າ ແລ້ວກໍຫາງ່າຍອີກ. ໂອເຄ ນີ້ເນາະ ຄືວິດີໂອຂອງທີ່ກ່ຽວກັບດາວພະຫັດ. ໂອເຄ ເຮົາໄປຫາພາບທີ່ມີຫົວຂໍ້ ທີ່ກ່ຽວກັບຫົວຂໍ້ຂອງເຮົາເນາະ ຄືຊັ້ນບັນຍາກາດກັບດວງຈັນເນາະ. ເຮົາໄປຫາພາບເຫຼົ່ານັ້ນມາ ກໍຄືຜ່ານວິດີໂອຕ່າງໆນີ້ແຫຼະ. ເຮົາ ນີ້ເນາະ ຕົວນີ້ຄືວ່າ ນີ້ຄືເຫັນດວງຈັນ ເຫັນບັນຍາກາດຂອງດາວພະຫັດ ຖືວ່າໃຊ້ໄດ້ເນາະ ວິດີໂອນີ້. ໂອເຄ ເຮົາໄປດາວໂຫຼດນີ້ ໂດຍໂປຣແກຣມອິນເຕີເນັດດາວໂຫຼດເນາະ ເຊິ່ງຂ້າພະເຈົ້າໄດ້ດາວໂຫຼດມາແລ້ວເນາະ ໄດ້ດາວໂຫຼດມາແລ້ວ ໄດ້ດາວໂຫຼດ. ບາດນີ້ເຮົາໄປເບິ່ງວິດີໂອທີ່ຂ້າພະເຈົ້າດາວໂຫຼດມາແລ້ວກັນເລີຍ. ໂອເຄ ເຂົ້າມາເນາະ ເຮົາໄປເລືອກຫາ ໄປຫາວິດີໂອທີ່ດາວໂຫຼດແລ້ວເນາະ. ຕົວນີ້ຄືຂ້າພະເຈົ້າໄດ້ເຊບໄວ້ຢູ່ນີ້ເນາະ ຄຳວ່າວິດີໂອ. ໂອເຄ ນີ້ຄືວິດີໂອທີ່ຂ້າພະເຈົ້າດາວໂຫຼດມາແລ້ວ ແລ້ວກະກຽມທີ່ຈະຕັດແລ້ວເນາະ ຕັດຕໍ່ແລ້ວ. ໂອເຄ ເຮົາເຂົ້າ Movie Maker ເນາະ ຕົວນີ້ຄື Movie Maker ວິດີໂອຕັດຕໍ່ ປຶບ. ໂອເຄ ນີ້ຄືໜ້າຕ່າງ ເຮົາເຂົ້າໄປວິດີໂອ. ໂອເຄ ເອົາວິດີໂອອອກມາບາດນີ້ເນາະ ເລືອກວິດີໂອອອກມາ. ໂອເຄ ເລືອກວິດີໂອອອກມາ. ວິດີໂອນີ້ ອີກເທື່ອໜຶ່ງເນາະ ບ່ອນເອົາວິດີໂອຄືຢູ່ເທິງນີ້ ເຮົາຕ້ອງສຶກສາໂປຣແກຣມນີ້ໃຫ້ດີເນາະ ເພື່ອໄປຕັດໃຫ້ລະອຽດນີ້ເນາະ. ນີ້ຄືວິດີໂອ ຫຼັງຈາກເຮົາໄດ້ວິດີໂອແລ້ວ ເຮົາກໍໄປແຕ່ງເລີຍບາດນີ້ເນາະ ໂດຍການໃສ່ແບັກກຣາວເນາະ ເປັນສຽງເພງ ສຽງເພງທີ່ມັກ ຫຼື ສຽງເພງທີ່ເໝາະສົມກັບ ເອີ້ນວ່າວິດີໂອຂອງເຮົາເນາະ ເຮົາກໍເລືອກເອົາ. ໂອເຄ ເອົາເພງນີ້. ໂອເຄ ນີ້ເນາະ ມັນກໍຈະໄດ້ສຽງເພງ ຫຼື ສຽງແບັກກຣາວອອກມາ. ບາດນີ້ຫຼັງຈາກໄດ້ແບັກກຣາວແລ້ວ ເຮົາກໍພາກສຽງໃສ່ ໝາຍເຖິງເອົາເນື້ອໃນທີ່ເຮົາແປຈາກພາສາໄທເປັນພາສາລາວແລ້ວ ມາພາກໃສ່ວິດີໂອເຮົາເນາະ. ໂອເຄ ນີ້ມັນຈະດຳເນີນການພາກແລ້ວ. ໂອເຄ ນີ້ຄືດຳເນີນການພາກເນາະ ເຮົາກໍເລີ່ມພາກວ່າ ໂອເຄ ຊັ້ນບັນຍາກາດຂອງດາວພະຫັດມີປະກອບມີສາມຊັ້ນ ແລ້ວມັນປະກອບມີຫຍັງແດ່ຊີ້ນະ ແລ້ວດວງຈັນຕ່າງໆທີ່ ໂອເຄ ນີ້ເປັນຕົວຢ່າງເນາະ. ບາດນີ້ຕໍ່ໄປເຮົາໄປ ໂອເຄ ອອກຈາກບ່ອນພາກສຽງກ່ອນ. ຕໍ່ໄປເນາະ ເຮົາຈະໄປເວີຊັນຕໍ່ໄປ ເຮົາອາດຈະໃສ່ນີ້ເນາະ ອັນນີ້ຄືແບັກກຣາວທາງໜ້າ ໝາຍເຖິງເຮົາໃສ່ແບັກກຣາວທາງໜ້າແລ້ວຂຽນຫົວຂໍ້ ເຮົາພິມຫົວຂໍ້ມັນໃສ່ເນາະ ພິມຫົວຂໍ້ມັນໃສ່ບ່ອນນີ້. ໂອເຄ ເຮົາຂຽນຄຳວ່າວິຊາດາລາສາດເນາະ ວິຊາດາລາສາດ. ໂອເຄ ຫຼືເຮົາຈະໃສ່ຫົວຂໍ້ຊາກບັນຍາກາດຂອງດວງຈັນດາວພະຫັດທີ່ກໍໄດ້ເນາະ ຊາກບັນຍາກາດດາວພະຫັດ ແລະ ດວງຈັນເນາະ ເອົາມາໃສ່ຢູ່ນີ້ເປັນຫົວຂໍ້ໄວ້. ໂອເຄ ທີນີ້ ບາດນີ້ເຮົາໄປຂັ້ນຕອນຕໍ່ໄປເນາະ ຖືວ່າເຮົາໄດ້ສຽງພາກ ເຮົາໄດ້ສຽງເພງ ເຮົາໄດ້ແບັກກຣາວໃສ່ແລ້ວ ກໍເກືອບສົມບູນເນາະ. ແລ້ວທີນີ້ຖ້າສົມມຸດວ່າວິດີໂອເຮົາສົມບູນແລ້ວ ເຮົາກໍມາກວດເບິ່ງເນາະ. ໂອເຄ ເຮົາກໍມາກວດເບິ່ງກ່ອນ ກວດເບິ່ງວ່າວິດີໂອເຮົາຖືກຕ້ອງແລ້ວບໍ່ ເໝາະສົມແລ້ວບໍ່ ສຽງເພງດັງພໍບໍ່ ສຽງພາກເດເຂົ້າກັບພາບບໍ່ ຊີ້ນະເນາະ. ຫຼັງຈາກນັ້ນເຮົາມາເຊບເນາະ ເຊບເລີຍ ເຊບໃສ່ຄອມພິວເຕີ. ໂອເຄ ເຮົາເລືອກເອົາຊ່ອງທີ່ເຮົາຕ້ອງການ ແລ້ວກໍເຊບ. ໂອເຄ ນີ້ຂັ້ນຕອນການເຊບຈະໃຊ້ເວລາປະມານສັກ 2 ນາທີເນາະ 2 ນາທີກະສຳເລັດ. ພ້ອມທີ່ຈະໃຊ້ງານເລີຍເນາະ ເຊັດອັບຢູທູບ ຫຼືອັບເຟສອີ່ຫຍັງທີ່ໄດ້ເລີຍເນາະ. ໂອເຄ ໃກ້ຈະສຳເລັດແລ້ວ. ໂອເຄ ສະແດງວ່າເຊບສຳເລັດເນາະ. ບາດນີ້ເຮົາອອກຈາກນີ້ໄປກວດເບິ່ງວິດີໂອທີ່ເຮົາເຊບ ເຮົາໄປກວດເບິ່ງວິດີໂອທີ່ເຮົາເຊບເນາະ. ໂອເຄ ເຮົາເຂົ້າໄປທີ່ຄອມພິວເຕີ ເຂົ້າໄປທີ່ຄອມພິວເຕີເນາະ ແລ້ວໄປທີ່ຊ່ອງທີ່ເຮົາເຊບໄວ້ ຄືໄປທີ່ຊ່ອງ C ເນາະ ແລ້ວຂຽນວ່າວິດີໂອເນາະ ເຮົາເຊບໄວ້ບ່ອນນີ້. ນີ້ຄືວິດີໂອຂອງເຮົາ ຫົວຂໍ້ຄືຊາກບັນຍາກາດ ແລະ ດວງຈັນບໍລິວານຫຼັກຂອງດາວພະຫັດ. ເຂົ້າໄປ ເຂົ້າໄປປຶບ ນີ້ຄືວິດີໂອທີ່ສົມບູນແລ້ວ ຜ່ານການເຊບຮຽບຮ້ອຍ ພ້ອມໃຊ້ງານເນາະ ພ້ອມໃຊ້ງານເລີຍ. ບາດນີ້ຂັ້ນຕອນຕໍ່ໄປຈະໄປອັບຢູທູບເນາະ ຈະໄປອັບຢູທູບໃຫ້ເບິ່ງ. ໂອເຄ ການອັບຢູທູບຄືເຮົາເຂົ້າໄປທີ່ກູເກີເນາະ ເຂົ້າໄປທີ່ກູເກີ. ໂອເຄ ແລ້ວມັນຈະໂຊວ່າຢູທູບ ເຂົ້າໄປທີ່ຢູທູບ ໜ້າຕ່າງຢູທູບຂຶ້ນມາ. ບາດນີ້ເນາະ ເຮົາກະໄປທີ່ເຄື່ອງໝາຍເນາະ ເຄື່ອງໝາຍວິດີໂອນີ້ແຫຼະ ຄລິກເຂົ້າໄປເນາະ ຄລິກເຂົ້າໄປ. ໂອເຄ ມັນຈະມີເວີຊັນເລືອກ ເຮົາເລືອກອັບໂຫຼດ ອັບໂຫຼດເນາະ ມັນຈະໂຊຂຶ້ນມາແບບນີ້ ແລ້ວເຮົາໄປຄລິກໃສ່ລູກສອນເນາະ ລູກສອນ. ຂັ້ນຕໍ່ໄປຄືໃຫ້ເລືອກວິດີໂອທີ່ເຮົາຈະອັບ. ໂອເຄ ເຮົາກໍໄປເລືອກວິດີໂອທີ່ເຮົາຕັດມາແລ້ວເນາະ ຄືຊາກບັນຍາກາດ ແລະ ດວງຈັນບໍລິວານຫຼັກ. ໂອເຄ ເຮົາເລືອກເລີຍ ຄລິກປຶບ ແລ້ວມັນຈະອັບໂຫຼດໄດ້ເລີຍເນາະ ມັນກຳລັງປະມວນຜົນຢູ່ ມັນກຳລັງປະມວນຜົນຢູ່ນີ້ນະ ຄືເລີ່ມອັບໂຫຼດເລີຍ. ໃນໄລຍະລໍຖ້າການອັບໂຫຼດ ເຮົາມາກວດຄືນ ອັນນີ້ຊື່ຄຳວ່າຊາກບັນຍາກາດ ແລະ ດວງຈັນບໍລິວານຫຼັກ ຖືກຕ້ອງແລ້ວ. ບາດນີ້ຄຳອະທິບາຍເນາະ ເຮົາໃສ່ຄຳອະທິບາຍເຂົ້າໄປ. ບ່ອນນີ້ຄືເຮົາເອົາເນື້ອໃນຂອງວິດີໂອທີ່ເຮົາພາກຫັ້ນ ໝາຍເຖິງເນື້ອໃນທີ່ເຮົາເອົາມາຈາກເວັບໄຊເນາະ ອັນນີ້ຄືເຮົາແປເປັນພາສາລາວຮຽບຮ້ອຍ ແປຈາກພາສາໄທເປັນພາສາລາວ ແລ້ວໃສ່ລິ້ງ ໃສ່ອັນອ້າງອີງຮຽບຮ້ອຍເນາະ ພ້ອມທັງຄິດ ເອີ້ນວ່າເອົາລິ້ງ ຫຼື ເວັບໄຊໃສ່ພ້ອມເນາະ ເຮົາມາວາງໃສ່ບ່ອນອະທິບາຍ. ໂອເຄເນາະ ມັນຈະໄດ້ຂໍ້ມູນລະອຽດ ຫຼື ຊັດເຈນເລີຍ ລວມທັງເວັບໄຊ ຫຼື ລິ້ງວິດີໂອ ລິ້ງຂໍ້ມູນແມ່ນມາໃສ່ຢູ່ໃນນີ້ໝົດ ເຮົາສາມາດກວດສອບໄດ້ຢູ່ນີ້. ໂອເຄ ລໍຖ້າປະມານຈັກ 2 ນາທີເນາະ ມັນຈະອັບໂຫຼດແລ້ວ. ໂອເຄ ມັນຈະອັບໂຫຼດແລ້ວ ກຳລັງອັບໂຫຼດຢູ່ເນາະ ຕອນນີ້. ໂອເຄ ຫຼັງຈາກອັບໂຫຼດແລ້ວເນາະ ເຮົາເຂົ້າໄປກວດເບິ່ງວ່າວິດີໂອເຮົາໃຊ້ໄດ້ປົກກະຕິບໍ່ເນາະ. ເຂົ້າໄປຄົ້ນຫາໂດຍພິມຄຳວ່າ ຊັ້ນບັນຍາກາດ ແລະ ດວງຈັນບໍລິວານຫຼັກເນາະ. ໂອເຄ ນີ້ແຫຼະ ຊັ້ນບັນຍາກາດ ນີ້ວິດີໂອເຮົາສົມບູນແລ້ວ.